ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ງານພົບປະມິດຕະພາບສອງຊາດລາວຫວຽດນາມ ໄດ້ຝັງຮາກຄວາມຮັກຢູ່ໃນໃຈ ຮຸ່ງຮາທາງແມ່ຂອງບໍ່ເລິກປູນປານໃດ. ງານໂຮມຊຸມນຸມມິດຕະພາບລາວຫວຽດນາມ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ເມສາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ເລືອງ ເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍການນຳພັກ, ລັດລາວ ແລະ ຫວຽດນາມ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ແລະ ຊາວນະຄອນຫຼວງວຽງຈັນເຂົ້າຮ່ວມ 1,300 ກວ່າຄົນ. ໃນພິທີ, ສະຫາຍ ເລືອງ ເກືອງ ໄດ້ຂຶ້ນກ່າວຄຳປາໄສ, ເຊິ່ງສະຫາຍໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ດີໃຈຫຼາຍທີ່ໄດ້ກັບມາຢ້ຽມຢາມປະເທດລາວ, ໄດ້ພົບປະກັບບັນດາສະຫາຍ, ອ້າຍນ້ອງທີ່ເຄີຍມີໄພອັນຕະລາຍ ແລະ ຄວາມລຳບາກ, ເຕັມໃຈເສຍສະຫຼະເພື່ອກັນແລະກັນ, ໃກ້ຊິດຕິດແທດກັບການປະຕິວັດຫວຽດນາມ ກໍຄືສາຍພົວພັນຫວຽດນາມ-ລາວ ແລະ ເປັນສັກຂີພິຍານການພັດທະນາຢ່າງແຂງແຮງຂອງປະເທດລາວ ພາຍຫຼັງເກືອບ 40 ປີແຫ່ງການປະຕິຮູບນີ້ ແມ່ນການຢ້ຽມຢາມຄັ້ງທຳອິດຂອງຂ້າພະເຈົ້າໃນຖານະເປັນປະທານປະເທດ. ປະຊາຊົນສອງຊາດພວກເຮົາມີຄວາມຮັກແພງສະເໝີຕົ້ນສະເໝີປາຍ. ປະທານໂຮຈິມິນຜູ້ຍິ່ງໃຫຍ່, ຜູ້ລິເລີ່ມ ແລະ ວາງພື້ນຖານສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີແບບພິເສດຫວຽດນາມ-ລາວ ໄດ້ປະພັນບົດກະວີອຳມະຕະວ່າ, ຖ້າພວກເຮົາຮັກແພງກັນ, ພວກເຮົາຈະຂຶ້ນພູທຸກສາຍ, ເດີນທຸກສາຍ, ຈະຜ່ານທຸກເສັ້ນ. ຫວຽດນາມ-ລາວສອງຊາດພວກເຮົາ, ຄວາມຮັກຂອງພວກເຮົາເລິກເຊິ່ງກວ່າແມ່ນ້ຳແດງ ແລະ ແມ່ນ້ຳຂອງ. ປະທານໄກສອນ ພົມວິຫານ ໄດ້ມີຄຳເວົ້າອັນມີຊື່ສຽງໂດ່ງດັງວ່າ, ພູເຂົາອາດຈະເຊາະເຈື່ອນ, ແມ່ນ້ຳອາດຈະແຫ້ງ, ແຕ່ນ້ຳໃຈມິດຕະພາບລາວ-ຫວຽດນາມໝັ້ນຄົງກວ່າພູເຂົາ ແລະ ແມ່ນ້ຳຕະຫຼອດການ. ທຸກໆໄຊຊະນະໃນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຂອງຫວຽດນາມໃນປັດຈຸບັນ ໄດ້ມີບັນດາການສະໜັບສະໜູນ, ການຊ່ວຍເຫຼືອອັນລ້ຳຄ່າຂອງພັກ, ລັດ ແລະ ປະຊາຊົນບັນດາເຜົ່າຂອງລາວ. ໄຊຊະນະລວມຂອງປະຊາຊົນສອງຊາດພວກເຮົາໃນການຕໍ່ສູ້ປົດປ່ອຍຊາດ, ການສ້າງສາ ແລະ ປົກປັກຮັກສາປະເທດຊາດປັດຈຸບັນນີ້. ປະທານສຸພານຸວົງໄດ້ຕີລາຄາຢ່າງເລິກເຊິ່ງກ່ຽວກັບສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງປະເທດຫວຽດນາມ-ລາວວ່າ, ນ້ຳໃຈມິດຕະພາບທີ່ເປັນອ້າຍນ້ອງຂອງປະຊາຊົນລາວ ແລະ ຫວຽດນາມ ມີຄວາມໝາຍອັນໃຫຍ່ຫຼວງທີ່ບໍ່ມີບົດເພງ, ບົດກາບກອນໃດທີ່ດີສຸດມາບັນຍາຍໄດ້. ມິດຕະພາບນັ້ນສູງກວ່າພູເຂົາ, ຍາວກວ່າແມ່ນ້ຳ, ກວ້າງກວ່າມະຫາສະໝຸດ, ງາມກວ່າດວງຈັນເຕັມດວງ ແລະ ຫອມກວ່າດອກກຸຫຼາບທີ່ມີກິ່ນຫອມທີ່ສຸດ. ສາມາດຢັ້ງຢືນໄດ້ວ່າ ຄວາມສາມັກຄີແບບພິເສດ, ຊື່ສັດ, ໝັ້ນຄົງຂະໜົງແກ່ນລະຫວ່າງຫວຽດນາມ ແລະ ລາວ ໄດ້ກາຍເປັນຮູບການອັນໃຫຍ່ຫຼວງຂອງນ້ຳໃຈມິດຕະພາບອັນສູງສົ່ງ, ທ່ຽງທຳ, ບໍລິສຸດ, ເປັນຊັບສິນອັນລ້ຳຄ່າ, ເປັນກຳລັງອັນຍິ່ງໃຫຍ່ທີ່ຊ່ວຍເຮົາເອົາຊະນະຄວາມຫຍຸ້ງຍາກ ແລະ ການທ້າທາຍທັງໝົດ, ເອົາຊະນະສັດຕູທັງໝົດ ແລະ ສ້າງປະເທດທີ່ຈະເລີນຮຸ່ງເຮືອງ ແລະ ສວຍງາມ, ສືບຕໍ່ເພີ່ມທະວີການພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວຢ່າງບໍ່ຢຸດຢັ້ງ. ຂ້າພະເຈົ້າຫວັງຢ່າງຈິງໃຈວ່າສອງພັກ ແລະ ລັດ ຈະສືບຕໍ່ສົມທົບກັນຢ່າງແໜ້ນແຟ້ນ, ສ້າງເງື່ອນໄຂສະດວກທີ່ສຸດໃຫ້ທຸກເພດ, ທຸກໄວ ແລະ ທຸກພາກສ່ວນຂອງປະຊາຊົນສອງປະເທດ, ພິເສດແມ່ນຮຸ່ນໜຸ່ມ ໄດ້ມີການພົວພັນ, ແລກປ່ຽນ ແລະ ຮ່ວມມືຢ່າງເປັນປົກກະຕິ, ສືບທອດມູນເຊື້ອຄວາມສາມັກຄີ ແລະ ມີຫົວຄິດປະດິດສ້າງໃນການເຮັດວຽກ, ການປົກປັກຮັກສາ, ບຳລຸງສ້າງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວໃຫ້ໝັ້ນຄົງຕະຫຼອດໄປ. ໃນໂອກາດດຽວກັນນີ້, ສະຫາຍພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ກໍໄດ້ມີຄຳເຫັນໃນພິທີໂຮມຊຸມນຸມພົບປະຄັ້ງນີ້ວ່າ, ໃນສະໄໝຮ່ວມສຳພັນສູ້ຮົບລະຫວ່າງກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ, ຖືເປັນໄລຍະແຫ່ງການຕໍ່ສູ້ທີ່ດຸເດືອດຂ້ຽວຂາດ ແລະ ທໍລະຫົດທີ່ສຸດ, ແຕ່ດ້ວຍມານະຈິດປະຕິວັດ, ຄວາມພິລະອາດຫານ ແລະ ຄວາມເສຍສະຫຼະອັນສູງສົ່ງຂອງພະນັກງານ, ນັກຮົບ, ອາສາສະໝັກຫວຽດນາມ ກັບພະນັກງານ, ນັກຮົບກອງທັບປົດປ່ອຍປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ ໄດ້ຄຽງບ່າຄຽງໄຫຼ່ດຳເນີນການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ, ບົນຈິດໃຈຮ່ວມທຸກ, ຮ່ວມສຸກ, ຮ່ວມເປັນ, ຮ່ວມຕາຍນຳກັນ. ໄດ້ເປີດບັ້ນຮົບທັງນ້ອຍ ແລະ ໃຫຍ່ ບໍ່ຈັກວ່າທໍ່ໃດເທື່ອ ເພື່ອທັບມ້າງກົນອຸບາຍ ແລະ ຍຸດທະສາດຂອງພວກຈັກກະພັດ ແລະ ລູກແລ່ງຕີນມື. ໃນນັ້ນມີຫຼາຍສະໜາມຮົບ ສະພາບການແມ່ນຫຼໍ່ແຫຼມ, ຄັບຂັນ ແລະ ອັດຕະຄັດທີ່ສຸດ. ເບິ່ງຄືວ່າກຳລັງຂອງພວກເຮົາໃກ້ຈະຖືກດັບສູນ, ແຕ່ດ້ວຍມານະຈິດ ແລະ ອຸດົມການປະຕິວັດອັນສູງສົ່ງ, ຄວາມເດັດດ່ຽວໜຽວແໜ້ນ, ດ້ວຍພະລັງອັນແຮງກ້າຂອງຄວາມສາມັກຄີຮ່ວມສຳພັນສູ້ຮົບຢ່າງແໜ້ນແຟ້ນນັ້ນ, ການປະຕິວັດຂອງສອງປະເທດພວກເຮົາກໍສາມາດຜ່ານຜ່າອຸປະສັກ, ສິ່ງທ້າທາຍທົດສອບ ແລະ ຍາດເອົາໄຊຊະນະໄດ້ຈາກບັ້ນຮົບນີ້ໄປສູ່ບັ້ນຮົບໃໝ່ຢ່າງເນືອງນິດລຽນຕິດ, ຈົນສ້າງວີລະກຳອັນຍິ່ງໃຫຍ່ຂຶ້ນດ້ວຍບັ້ນຮົບໂຮຈິມິນ ອັນເປັນປະຫວັດການໃນລະດູບານໃໝ່, ສາມາດປົດປ່ອຍພາກໃຕ້ຫວຽດນາມ ແລະ ທ້ອນໂຮມປະເທດຫວຽດນາມເປັນອັນໜຶ່ງອັນດຽວກັນ ໃນເດືອນເມສາ ປີ 1975. ພັກ, ລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ຍາມໃດກໍຈາລຶກຄຸນງາມຄວາມດີ ແລະ ຮູ້ບຸນຄຸນຢ່າງເລິກເຊິ່ງຕໍ່ການປະກອບສ່ວນອັນໃຫຍ່ຫຼວງ, ການເສຍສະຫຼະອັນສູງສົ່ງຂອງບັນດາເພື່ອນສະຫາຍນັກຮົບ ແລະ ປະຊາຊົນຫວຽດນາມ ໃຫ້ແກ່ພາລະກິດປະຕິວັດຊາດປະຊາທິປະໄຕຢູ່ປະເທດລາວ. ພວກຂ້າພະເຈົ້າຮັບຮູ້ ແລະ ເຫັນອົກເຫັນໃຈເປັນຢ່າງຍິ່ງຕໍ່ຄອບຄົວ, ຍາດຕິພີ່ນ້ອງຂອງບັນດານັກຮົບອາສາສະໝັກຫວຽດນາມ ທີ່ໄດ້ເສຍສະຫຼະຊີວິດບົນດິນແດນລາວມາເຖິງປັດຈຸບັນ. ມີຫຼາຍສະຫາຍຍັງບໍ່ສາມາດຊອກເຫັນອັດຖິ ເພື່ອນຳກັບຄືນສູ່ອ້ອມເອິກຂອງຍາດພີ່ນ້ອງ ແລະ ມາຕຸພູມທີ່ແສນຮັກຂອງຕົນໄດ້ເທື່ອ. ໃນຕອນເຊົ້າຂອງວັນທີ 25 ເມສາ 2025 ທີ່ສະພາແຫ່ງຊາດ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ເລື່ອງເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໃນໂອກາດທີ່ເດີນທາງມາຢ້ຽມຢາມລັດຖະກິດຢູ່ ສປປ ລາວ. ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມປີຕິຍິນດີເປັນຢ່າງຍິ່ງທີ່ໄດ້ມີໂອກາດພົບປະກັບສະຫາຍ ເລື່ອງເກືອງ ພ້ອມທັງຕີລາຄາສູງຕໍ່ການເດີນທາງຢ້ຽມຢາມທາງລັດຖະກິດທີ່ ສປປ ລາວ ໃນຄັ້ງນີ້, ເຊິ່ງໄດ້ນຳເອົາໄມຕີຈິດມິດຕະພາບອັນອົບອຸ່ນ ແລະ ຄວາມສາມັກຄີຮັກແພງຢ່າງເລິກເຊິ່ງມາຍັງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະແມ່ນສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດຂອງສອງປະເທດ ໃຫ້ນັບມື້ແຕກດອກອອກຜົນ ແລະ ເປັນຮູບປະທຳຍິ່ງໆຂຶ້ນ. ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ເລື່ອງເກືອງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງ ສສ ຫວຽດນາມ ຄົນໃໝ່ ແຕ່ເດືອນຕຸລາ ປີ 2024 ຜ່ານມາ, ພ້ອມທັງຝາກຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມທີ່ສຸດ ໄປຍັງບັນດາສະຫາຍການນຳພັກ, ລັດ, ສະພາແຫ່ງຊາດຫວຽດນາມ, ໂດຍສະເພາະກໍແມ່ນສະຫາຍ ເຈີນ ແທງ ເມິນ ປະທານສະພາແຫ່ງຊາດຫວຽດນາມ ພ້ອມດ້ວຍບັນດາສະມາຊິກສະພາແຫ່ງຊາດຫວຽດນາມ. ພ້ອມນີ້ ສະຫາຍ ໄຊສົມພອນ ພົມວິຫານ ຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນການພົບປະຂອງສອງປະເທດ ລາວ-ຫວຽດນາມ ທີ່ປະສົບຜົນສຳເລັດຢ່າງຈົບງາມ, ໂດຍມີການປຶກສາຫາລືກັນໃນຫຼາຍບັນຫາຢ່າງກົງໄປກົງມາ ແລະ ດຳເນີນໄປດ້ວຍບັນຍາກາດໄມຕີຈິດມິດຕະພາບ ຖານສະຫາຍອ້າຍນ້ອງໃນຄອບຄົວດຽວກັນ. ໃນໂອກາດດັ່ງກ່າວ, ສະຫາຍ ໄຊສົມພອນ ພົມວິຫານ ໄດ້ຕາງໜ້າພັກ, ລັດ, ສະພາແຫ່ງຊາດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການໃຫ້ແກ່ ສປປ ລາວ ທັງໃນສະໄໝຕໍ່ສູ້ກູ້ຊາດ ກໍຄືໃນໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ພິເສດສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອໃນຫຼາຍໂຄງການທີ່ມີຄວາມໝາຍສຳຄັນ ແລະ ເປັນສັນຍະລັກແຫ່ງການພົວພັນຮ່ວມມືຂອງສອງປະເທດ, ໂດຍສະເພາະຫໍສະພາແຫ່ງຊາດລາວຫຼັງໃໝ່. ສ່ວນສະຫາຍ ເລື່ອງເກືອງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ອັນເຕັມໄປດ້ວຍໄມຕີຈິດມິດຕະພາບຖານສະຫາຍອ້າຍນ້ອງ, ສະແດງຄວາມຂອບໃຈຕໍ່ ສປປ ລາວ ໃນການຮ່ວມມື ແລະ ໃຫ້ການສະໜັບສະໜູນ ສສ ຫວຽດນາມ ຕະຫຼອດມາ ແລະ ຍັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງສອງປະເທດ, ກໍຄືລະຫວ່າງສອງອົງການນິຕິບັນຍັດຫວຽດນາມ-ລາວ ທີ່ຍາດມາໄດ້ໃນຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍ ໃຫ້ນັບມື້ຈະເລີນງອກງາມ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ເມືອງຫາດຊາຍຟອງຈະສູ້ຊົນໃຫ້ເສດຖະກິດມີຄວາມເຕີບໂຕໝັ້ນທ່ຽງ, ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນ 4,000 ກວ່າຕື້ກີບ, ສະເລ່ຍລາຍຮັບຕໍ່ຫົວຄົນຕໍ່ປີບໍ່ໃຫ້ຫຼຸດ 45 ລ້ານກີບ. ກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງຫາດຊາຍຟອງຄັ້ງທີ 8 ປິດລົງດ້ວຍຜົນສຳເລັດໃນຕອນເຊົ້າວັນທີ 25 ເມສາ 2025 ພາຍຫຼັງທີ່ໄດ້ດຳເນີນມາແຕ່ວັນທີ 24 ເມສາ ປີ 2025. ພາຍໃຕ້ການເປັນປະທານຂອງສະຫາຍ ບຸນເພັງ ສີນະວົງພອນ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງຫາດຊາຍຟອງ. ເປັນກຽດເຂົ້າຮ່ວມມີສະຫາຍປະລິນຍາເອກ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີການນຳຂອງນະຄອນຫຼວງວຽງຈັນ, ເມືອງອ້ອມຂ້າງ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມໄດ້ຮັບຮອງເອົາບົດລາຍງານການເມືອງ ໂດຍຈະສຸມໃສ່ພັດທະນາເມືອງຫາດຊາຍຟອງໃຫ້ສົມກັບເປັນເມືອງດ່ານໜ້າຂອງນະຄອນຫຼວງວຽງຈັນ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ລະບົບການຈັດຕັ້ງແຕ່ລະຂັ້ນມີຄວາມເຂັ້ມແຂງ ແລະ ຮັບປະກັນຄວາມໝັ້ນຄົງທາງດ້ານການເມືອງ, ປາກົດການຫຍໍ້ທໍ້ໄດ້ຮັບການແກ້ໄຂ ແລະ ມີການຫັນປ່ຽນຢ່າງຈະແຈ້ງ, ເຮັດໃຫ້ເມືອງມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ຈະສ້າງໃຫ້ເປັນເມືອງທີ່ມີຄວາມເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ຮັກສາບົດບາດເປັນໃຈກາງທາງດ້ານເສດຖະກິດນຳໜ້າ ແລະ ຊ່ວຍດຸນໃຫ້ນະຄອນຫຼວງວຽງຈັນມີເສດຖະກິດຂະຫຍາຍຕົວຕາມທິດຍືນຍົງ, ຄົບປະກອບດ້ານອຸດສາຫະກຳ, ຫັດຖະກຳປຸງແຕ່ງການຄ້າ ແລະ ການບໍລິການເພີ່ມຂຶ້ນຢ່າງຕໍ່ເນື່ອງ. ມູນຄ່າລວມຍອດຜະລິດຕະພັນພາຍໃນໃຫ້ບັນລຸ 4,000 ກວ່າຕື້ກີບ ຫຼື ເພີ່ມຂຶ້ນ 3 ຫາ 5 ສ່ວນຮ້ອຍ, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 45 ລ້ານກີບຕໍ່ຄົນຕໍ່ປີ. ປະຊາຊົນດຳລົງຊີວິດດ້ວຍຄວາມຜາສຸກ, ຢູ່ດີກິນດີ, ເສດຖະກິດຕະຫຼາດຕາມທິດສັງຄົມນິຍົມ, ພື້ນຖານໂຄງລ່າງໄດ້ຮັບການພັດທະນາ, ເສັ້ນທາງຫ້ອມຢູ່ພາຍໃນເມືອງໃຫ້ໄດ້ປູຢາງ, ປູເບຕົງກວມເອົາ 32 ກວ່າສ່ວນຮ້ອຍ, ສະຖານທີ່ປຸກສ້າງອາຄານຕ່າງໆ ຫັນສູ່ລະບຽບການຄຸ້ມຄອງຜັງເມືອງ ເປັນພື້ນທີ່ຕົວຢ່າງຂອງອະນຸລັກສິ່ງແວດລ້ອມຕາມທິດຍືນຍົງ, ເປັນເມືອງສີຂຽວ ແລະ ເປັນເມືອງສະອາດຂອງອາຊຽນ. ພັດທະນາຊັບພະຍາກອນມະນຸດທາງດ້ານປະລິມານ ແລະ ຄຸນນະພາບ, ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃຫ້ເພີ່ມຂຶ້ນ 80 ສ່ວນຮ້ອຍຂຶ້ນໄປ, ສ້າງໃຫ້ເປັນໃຈກາງດ້ານການສຶກສາ, ວິທະຍາສາດ, ເຕັກໂນໂລຊີ, ການບໍລິການ, ການສື່ສານ, ຫັນໄປສູ່ແບບທັນສະໄໝ ແລະ ເສີມຂະຫຍາຍສາຍພົວພັນກັບບັນດາເມືອງແຮກສ່ຽວຂອງປະເທດເພື່ອນມິດ ໃຫ້ມີບາດລ້ຽວຫັນປ່ຽນໃໝ່ຂຶ້ນເທື່ອລະກ້າວ. ກອງປະຊຸມໄດ້ເປັນປະຊາມະຕິເລືອກຄະນະບໍລິຫານງານພັກຊຸດໃໝ່ເຈັດສະຫາຍ, ໂດຍແມ່ນສະຫາຍ ບຸນເພັງ ສີນະວົງພອນ ເປັນເລຂາຄະນະພັກເມືອງ, ສະຫາຍ ບົວໄຊ ລຸນນະວົງສາ ເປັນປະທານຄະນະກວດກາພັກເມືອງ ເພື່ອສືບຕໍ່ຊີ້ນຳວຽກງານໃຫ້ສຳເລັດຕາມຄາດໝາຍທີ່ວາງໄວ້ ແລະ ປະຊາມະຕິເລືອກຜູ້ແທນສົມບູນ ແລະ ສຳຮອງ ໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ມີ 20 ສະຫາຍ, ຍິງສອງສະຫາຍ ແລະ ຜູ້ແທນສຳຮອງສອງສະຫາຍ. ໃນປີ 2024 ທີ່ຜ່ານມາ, ການຈັດຕັ້ງປະຕິບັດວຽກງານກາແດງແຫ່ງຊາດມີຜົນສຳເລັດຢ່າງໜ້າເພິ່ງພໍໃຈ. ອົງການກາແດງແຫ່ງຊາດລາວ ໃນຖານະທີ່ເປັນການຈັດຕັ້ງທາງສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄື່ອນໄຫວວຽກງານມະນຸດສະທຳຢ່າງເປັນເອກະລາດ ຢູ່ພາຍໃຕ້ລັດຖະທຳມະນູນ, ກົດໝາຍ ແລະ ເຈັດຫຼັກການພື້ນຖານຂອງຂະບວນການກາແດງ ແລະ ຊີກວົງເດືອນແດງສາກົນ ໄດ້ຈັດຕັ້ງປະຕິບັດ 10 ແຜນງານຂອງວຽກງານກາແດງແຫ່ງຊາດ ມີຜົນສຳເລັດຢ່າງໜ້າເພິ່ງພໍໃຈ ຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນໃນ 1 ປີ ສາມາດຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຕ່າງໆ ໄດ້ທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ ໃນຈຳນວນ 18,000 ກວ່າຄອບຄົວ, ມີ 86 ໂຮງຮຽນ, 100,000 ກວ່າຄົນ, ຍິງ 55,000 ກວ່າຄົນ, ລວມມູນຄ່າ 32 ຕື້ 800 ລ້ານກວ່າກີບ. ສະເພາະວຽກງານປຸກລະດົມບໍລິຈາກເລືອດ ແລະ ຕອບສະໜອງເລືອດທີ່ປອດໄພ ທີ່ອົງການກາແດງແຫ່ງຊາດລາວຮັບຜິດຊອບນີ້ ໃນປີ 2024 ພວກເຮົາທົ່ວປະເທດໄດ້ມີການປຸກລະດົມບໍລິຈາກເລືອດໄດ້ຢູ່ 71,290 ຖົງ, ເຊິ່ງວ່າຕາມແຜນການແລ້ວແມ່ນຕ້ອງໄດ້ບັນລຸ 78,000 ຖົງ, ແຕ່ວ່າພວກເຮົາບໍ່ສາມາດບັນລຸຕາມແຜນການ, ໝາຍຄວາມວ່າປະຕິບັດໄດ້ 92 ເປີເຊັນຂອງແຜນການ, ເຊິ່ງເຫັນວ່າຍັງຫຼຸດສຳລັບຕົວເລກສູ້ຊົນຫັ້ນຢູ່. ແຕ່ເຖິງຢ່າງໃດກໍຕາມ, ກໍຈະມີຫຼາຍສາເຫດທີ່ວ່າເຮັດໃຫ້ບໍ່ສາມາດບັນລຸຕາມແຜນການດັ່ງກ່າວຫັ້ນໄດ້ເນາະ, ເປັນຕົ້ນແມ່ນເນາະ ສະພາບໄພພິບັດທາງທຳມະຊາດ, ການຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ກະອາດຈະມີການນັກຮຽນຕ່າງໆ, ນັກຮຽນນັກສຶກສາຕ່າງໆ ທີ່ບໍ່ທັນໄດ້ຮອດອາຍຸເທື່ອ, ໂດຍສະເພາະແມ່ນນັກຮຽນມັດທະຍົມຕອນປາຍ ແລະ ບັນຫາອື່ນໆ ທີ່ເຮັດໃຫ້ບໍ່ສາມາດບັນລຸຕາມຕົວເລກຄາດໝາຍສູ້ຊົນດັ່ງກ່າວ. ແຕ່ເຖິງຢ່າງໃດກໍຕາມ, ພວກເຮົາທາງສະຖາບັນເລືອດແຫ່ງຊາດຢູ່ຂັ້ນສູນກາງ ກໍຄືສູນເລືອດແຂວງໃນຂອບເຂດທົ່ວປະເທດ ໃນປີ 2025 ນີ້ ພວກເຮົາກໍຈັ່ງໄດ້ບຸກບືນສູ້ຊົນໃຫ້ໄດ້ຕາມແຜນການທີ່ທາງສະພາແຫ່ງຊາດຮັບຮອງ ຄືປີ 2025 ນີ້ ທົ່ວປະເທດຕ້ອງໃຫ້ບັນລຸ 80,400 ຖົງ, ເຊິ່ງວ່າພວກເຮົາກໍໄດ້ແບ່ງຕົວເລກຄາດໝາຍສູ້ຊົນດັ່ງກ່າວໃຫ້ແຕ່ລະແຂວງ, ແຂວງໃຫຍ່ກໍໄດ້ຕົວເລກຫຼາຍແດ່, ແຂວງນ້ອຍກໍໄດ້ຕົວເລກນ້ອຍແດ່ ເພື່ອໄປຈັດຕັ້ງປະຕິບັດ. ເຊິ່ງວ່າຫວັງວ່າພວກເຮົາຈະໄດ້ສາມາດປຸກລະດົມທົ່ວມວນຊົນໃນການປະກອບສ່ວນບໍລິຈາກເລືອດ, ເພາະວ່າເລືອດເປັນສິ່ງທີ່ຈຳເປັນ ແລະ ມີຄວາມຈຳເປັນທີ່ຕ້ອງຕອບສະໜອງໃຫ້ແກ່ຄົນເຈັບໃນແຕ່ລະວັນ. ຖ້າຂາດເລືອດກໍແມ່ນຂາດຊີວິດ. ສະນັ້ນຈະເຊີນຊວນໃຫ້ບັນດາທ່ານສາມາດບໍລິຈາກເລືອດຢູ່ທາງສະຖາບັນເລືອດແຫ່ງຊາດພວກເຮົາຢູ່ນະຄອນຫຼວງວຽງຈັນ ກໍຄືສູນເລືອດແຂວງໃນທົ່ວປະເທດ. ຜູ້ທີ່ມີເງື່ອນໄຂກໍແມ່ນອາຍຸ 17 ປີຂຶ້ນໄປ, ນ້ຳໜັກ 45 ກິໂລ, ມີສະພາບແຂງແຮງ. ຜູ້ທີ່ບໍ່ມີເງື່ອນໄຂກໍຈຶ່ງເປັນຜູ້ປຸກລະດົມທີ່ດີ, ຜູ້ເຊີນຊວນທີ່ດີໃນການປຸກລະດົມໝູ່ຄູ່ ຫຼືວ່າຍາດຕິພີ່ນ້ອງມາບໍລິຈາກເລືອດ, ເພາະວ່າຍັງມີຫຼາຍໆຊີວິດ ແລະກະຍັງມີພະຍາດຫຼາຍໆພະຍາດທີ່ຕ້ອງການເລືອດເຂົ້າໃນການປິ່ນປົວ. ຖ້າບໍ່ມີເລືອດກໍບໍ່ສາມາດຊ່ວຍກໍກູ້ເອົາຊີວິດຂອງຄົນເຈັບດັ່ງນັ້ນ. ດຣ. ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ວຽກງານການຈັດຫາ ແລະ ສະໜອງເລືອດທີ່ປອດໄພ ແລະ ວຽກງານອື່ນໆທີ່ປິ່ນອ້ອມຂອງອົງການກາແດງແຂວງຫຼວງພະບາງ ໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ, ສະແດງອອກໃນວຽກງານຈັດຫາເລືອດ ແລະ ສະໜອງເລືອດທີ່ປອດໄພ ນັບແຕ່ປີ 2023 ຄາດໝາຍແມ່ນ 5,200 ຖົງ, ປະຕິບັດໄດ້ 5,400 ກວ່າຖົງ ແລະ ໃນປີ 2024 ຄາດໝາຍ 5,300 ຖົງ, ປະຕິບັດໄດ້ 5,400 ກວ່າຖົງ, ລື່ນຄາດໝາຍທີ່ວາງໄວ້. ໂດຍຫັນເອົາວຽກງານເລືອດນີ້ເຂົ້າສູ່ລວງເລິກ, ໄດ້ມອບຕົວເລກຂອງເລືອດນີ້ໃຫ້ທຸກເມືອງ, ໃຫ້ທ່ານເຈົ້າເມືອງຮັບຊາບ, ໂດຍກຳນົດເອົາພື້ນຖານ 0.5% ຂອງພົນລະເມືອງຂອງແຕ່ລະເມືອງ. ປົກກະຕິແລ້ວພວກເຮົາຈະໄດ້ບັນລຸ 1.2% ທົ່ວແຂວງ, ແຕ່ວ່າເຫຼືອນັ້ນແມ່ນມອບໃຫ້ທາງແຂວງ, ເພາະວ່າບັນດາເມືອງນີ້ກໍຫ່າງໄກສອກຫຼີກ ແລະກໍຄວາມເຂົ້າໃຈກໍຊິໜ້ອຍ, ສະນັ້ນໄດ້ກຳນົດໃຫ້ 0.5% ເນາະ. ແລະ ຫຼັງຈາກນັ້ນກໍໄດ້ພະຍາຍາມນຳໃຊ້ງົບປະມານທີ່ມີນີ້ ໃຫ້ມັນເປັນພາກ, ໂດຍສະເພາະການລົງຈັດຫາເລືອດນີ້ກໍບໍ່ເນັ້ນປານໃດ, ເນັ້ນການປຸກລະດົມ ແລ້ວກໍເອົາບຸກຄົນ, ເອົາລາຍຊື່, ເອົາຜູ້ທີ່ບໍລິຈາກຫັ້ນໃຫ້ເຂົ້າໃຈເປັນຈຳນວນຫຼາຍເນາະ, ໂດຍມອບໃຫ້ທາງກາແດງເມືອງ ແລະ ຊາວໜຸ່ມເມືອງ ເປັນຜູ້ໂຄສະນາຂົນຂວາຍລໍຖ້າ ແລ້ວກະເອົາລາຍຊື່ຜູ້ທີ່ບໍລິຈາກລໍຖ້າເນາະ. ອັນນັ້ນແມ່ນອັນພົ້ນເດັ່ນທີ່ພວກເຮົາໄດ້ເຮັດ, ຫັນເອົາສູ່ລວງເລິກ. ປີ 2025 ນີ້ແມ່ນ 5,500, ພວກເຮົາກໍປະຕິບັດໃນ 3 ເດືອນ ເຂົ້າເດືອນ 4 ນີ້ແມ່ນໄດ້ແລ້ວ 1,600 ປັດຈຸບັນນີ້ເນາະ. ທຸກປີມັນລອງຈາກສູນກາງເປັນກາແດງຫຼວງພະບາງໂລດ. ອັນນັ້ນແມ່ນວິທີການຂົນຂວາຍເນາະ, ຈັດຫາຄືແນວນັ້ນ. ສ່ວນວຽກງານອື່ນ ເປັນຕົ້ນວຽກກູ້ໄພສຸກເສີນ ກໍໄດ້ເຄື່ອນໄຫວຢ່າງເຕັມເມັດເຕັມໜ່ວຍ, ໂດຍສະເພາະຫວ່າງປູນປີໃໝ່ລາວຜ່ານມານີ້ ພວກເຮົາກໍໄດ້ປະຈຳການສະແຕນບາຍ ແລະ ແກ້ໄຂບັນຫາຊ່ວຍສັງຄົມ ແລະ ພື້ນຖານແທ້ໆແມ່ນສາມາດຮັບໃຊ້ປະຊາຊົນທຸກວຽກງານຂອງມະນຸດສະທຳນີ້. ຈາກນັ້ນຈັ່ງກະທົບຕອບຄືນສັງຄົມ, ຈັ່ງຊ່ວຍງົບປະມານ, ຊ່ວຍເງິນ, ຊ່ວຍຫຍັງຕ່າງໆ, ພວກເຮົາຈັ່ງໄດ້ເຄື່ອນໄຫວ. ໃນໄລຍະ 1 ປີທີ່ຜ່ານມາ, ອົງການກາແດງແຫ່ງຊາດລາວ ໄດ້ຕັ້ງໜ້າຈັດຕັ້ງປະຕິບັດແຜນພັດທະນາວຽກງານກາແດງ ດ້ວຍຄວາມເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ, ມີຄວາມສາມັກຄີ, ມີຄວາມຫ້າວຫັນ, ປະຕິບັດວຽກງານຢ່າງມີຄວາມຮັບຜິດຊອບສູງ. ໃນນັ້ນໄດ້ປຸກລະດົມຂົນຂວາຍເລືອດໃຫ້ພຽງພໍ, ທັງປອດໄພ ແລະ ຕອບສະໜອງຄວາມຕ້ອງການຂອງສັງຄົມ, ການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດ, ຜູ້ທຸກຍາກຂາດເຂີນ, ປ່ຽວພອຍດ້ອຍໂອກາດໃນເຂດຫ່າງໄກສອກຫຼີກ, ການກູ້ໄພສຸກເສີນຕໍ່ຜູ້ປະສົບໄພ, ການຊ່ວຍເຫຼືອຄົນເຈັບອຸບັດຕິເຫດທາງທ້ອງຖະໜົນ, ວຽກງານນ້ຳ, ສຸຂາພິບານ, ໂພຊະນາການ, ການປະຖົມພະຍາບານ, ການຕອບໂຕ້ພະຍາດລະບາດ, ເຊິ່ງໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ.